ສະບາຍດີທຸກຄົນ, ມື້ນີ້ກໍມາພົບກັບ ຢາກບອກ We Talk We Know ອີກເຊັ່ນເຄີຍ. ເຊິ່ງແນ່ນອນ ຖ້າເຫັນກັນແບບນີ້ ເຮົາກໍຕ້ອງເອົາຄຳສຸພາສິດຂຶ້ນມາໂອ້ລົມ ຂຶ້ນມາເວົ້າກ່ຽວກັບຄວາມໝາຍນຳກັນເນາະ. ດຽວເຮົາໄປເບິ່ງພ້ອມໆກັນເລີຍ ກ່ຽວກັບຄຳສຸພາສິດດັ່ງກ່າວ. ຄຳສຸພາສິດຂອງມື້ນີ້ກໍຄື ກ້ຽງແຕ່ນອກ ທາງໃນເປັນໝາກເດື່ອ, ກ້ຽງປາກບັ້ງ ຂ້ອງຄໍປາກກະທໍ້. ສ່ວນຫຼາຍແລ້ວເຮົາມັກຈະໄດ້ຍິນແຕ່ພຽງແຕ່ ກ້ຽງແຕ່ນອກ ທາງໃນເປັນໝາກເດື່ອ. ດຽວ ສຳລັບຄວາມໝາຍໂດຍລວມແລ້ວ ຈະເວົ້າເຖິງຄວາມສວຍງາມ ຄວາມງົດງາມຂອງຄົນເຮົາ ທີ່ວ່າງາມພາຍນອກ ໜ້າຕາສວຍງາມ ແຕ່ພາຍໃນຈິດໃຈນັ້ນພັດກົງກັນຂ້າມນະ ມີຈິດໃຈທີ່ບໍ່ບໍລິສຸດຜຸດຜ່ອງ ມີຄວາມຮູ້ສຶກນຶກຄິດທີ່ບຽດບັງຜູ້ອື່ນນະ. ເຊິ່ງຄຳສຸພາສິດດັ່ງກ່າວນີ້ ຢາກບອກສອນໃຫ້ເຮົາຫັ້ນເປັນຄົນທີ່ງົດງາມມາຈາກພາຍໃນ, ມີຈິດໃຈທີ່ໃສສະອາດ, ບໍ່ຄິດຮ້າຍ, ບໍ່ຄິດບຽດບັງຜູ້ອື່ນ. ເຊິ່ງເຮົາມາເບິ່ງສັງຄົມພາຍໃນປັດຈຸບັນຂອງຄົນເຮົາ, ໃນສັງຄົມປັດຈຸບັນນີ້ ຫຼາຍໆຄົນຫັນມາໃສ່ໃຈເລື່ອງສຸຂະພາບ, ເລື່ອງຮ່າງກາຍຫຼາຍຂຶ້ນ, ເຊິ່ງສິ່ງເຫຼົ່ານີ້ມັນເປັນເລື່ອງທີ່ດີ, ເພາະວ່າມັນເຮັດໃຫ້ບຸກຄະລິກກະພາບຂອງຕົວບຸກຄົນນັ້ນໆ ຫຼືວ່າຂອງຕົວເຮົາເອງນະ ເປັນຄົນທີ່ວ່າດີຂຶ້ນ ແລະ ສວຍງາມຂຶ້ນ. ແຕ່ວ່າຖ້າເຮົາຢາກຈະເປັນຄົນທີ່ມີສຸຂະພາບທີ່ດີນັ້ນ, ເຮົາຕ້ອງດູແລທັງສຸຂະພາບພາຍນອກ ແລະ ພາຍໃນຈິດໃຈຂອງຄົນເຮົາ, ເພາະວ່າຈິດໃຈມີຜົນກະທົບຕໍ່ຫຼາຍໆຢ່າງ. ຫຼາຍໆຢ່າງແບບໃດ? ຖ້າວ່າເຮົາມີຈິດໃຈທີ່ດີ, ຄິດດີ, ມັນຈະເຮັດໃຫ້ຄົນອື່ນເບິ່ງເຮົາ, ເບິ່ງເຂົ້າມານະ ຮັບຮູ້ໄດ້ເລີຍວ່າ ເຈົ້າຄົນນີ້ເປັນຄົນດີ, ເປັນຄົນທີ່ວ່າມີຈິດໃຈໃສສະອາດ, ບໍ່ໄດ້ຄິດທຳຮ້າຍໃຜ, ເຮັດໃຫ້ເຮົາດຶງດູດແຕ່ຄົນດີໆເຂົ້າມາໃນຊີວິດຂອງເຮົາ. ແຕ່ເມື່ອວ່າໃນຄວາມຄິດຂອງເຮົາຫັ້ນ ຄິດແຕ່ຈະເຮັດໃຫ້ຜູ້ອື່ນ, ຄິດແຕ່ຈະຍາດເອົາຂອງຜູ້ອື່ນມາເປັນຂອງຕົວເອງ, ເຊິ່ງເປັນນິໄສທີ່ວ່າບໍ່ດີ, ເປັນຈິດໃຈທີ່ບໍ່ດີເລີຍ. ຖ້າເຮົາພຽງແຕ່ຄິດແບບນີ້, ມັນຈະເຮັດໃຫ້ເຮົາດຶງດູດສິ່ງທີ່ບໍ່ດີເຂົ້າຫາຕົວເອງ. ສະນັ້ນແລ້ວ, ຄຳສຸພາສິດດັ່ງກ່າວນີ້ຖືວ່າເປັນຄຳສຸພາສິດຄຳສອນທີ່ເຮົາສາມາດໃຊ້ໄດ້ຕັ້ງແຕ່ດຶກດຳບັນຈົນມາຮອດປັດຈຸບັນນີ້, ເຮົາກໍຍັງຄົງຊົມໃຊ້ ແລະ ແນ່ນອນວ່າລວມໄປເຖິງພາຍໃນອະນາຄົດ, ແນ່ນອນວ່າຄຳສຸພາສິດດັ່ງກ່າວນີ້ຍັງຄົງເປັນຄຳສຸພາສິດຄຳສອນຂອງເຮົາຢູ່ສະເໝີ. ເມື່ອວ່າເຮົາຢາກເປັນຄົນທີ່ວ່າມີຈິດໃຈທີ່ສະອາດ, ດຶງດູດແຕ່ສິ່ງທີ່ດີໆເຂົ້າມາ, ເຮົາກໍຕ້ອງເລີ່ມຈາກຕົວເຮົາເອງ. ຢ່າເປັນຄົນທີ່ກ້ຽງແຕ່ພາຍນອກ, ແຕ່ວ່າທາງໃນເປັນໝາກເດື່ອ, ແຕ່ເຮົາຕ້ອງເປັນຄົນທີ່ກ້ຽງຈາກພາຍໃນສູ່ພາຍນອກ. ເພາະວ່າສະເໜ່ ແລະ ຄວາມງາມຂອງຄົນເຮົາແຕ່ລະຄົນ ບໍ່ວ່າຈະຍິງຫຼືຊາຍນັ້ນ ມັນຂຶ້ນກັບສິ່ງທີ່ເຮົາສະແດງອອກມາ, ບຸກຄະລິກກະພາບ, ຄຳເວົ້າຄຳວາ, ຄຳຈາ, ເຊິ່ງສື່ເຖິງຄວາມນຶກຄິດຂອງເຮົາ, ຈິດໃຈຂອງເຮົາວ່າເຮົາເປັນບຸກຄົນແບບໃດ. ເຊິ່ງວ່າເຮົາເປັນຄົນແບບໃດ, ເຮົາມັກຈະດຶງດູດຄົນແບບດຽວກັນເຂົ້າມາຢູ່ກັບຕົວເຮົາ. ຖ້າເຮົາຢາກດຶງດູດຄົນທີ່ມີຈິດໃຈທີ່ວ່າດີ, ກ້ຽງທັງພາຍນອກພາຍໃນ, ເຮົາກໍຕ້ອງເລີ່ມຈາກຕົວເຮົາເອງກ່ອນ. ສຳລັບຄລິບນີ້ ແອດກໍຕ້ອງຂໍຈົບລົງພຽງແຕ່ສ່ຳນີ້. ຫວັງວ່າຄວາມຄິດເຫັນຂອງແອດຈະສາມາດຊ່ວຍທຸກຄົນໄດ້. ບາຍບາຍ, ແລ້ວເຈີກັນຄລິບໜ້າ.